ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ນາຂອງພໍ່ເຖົ້າອີກແລ້ວເນາະ. ຕອນນີ້ກໍຄືນຸ່ນມາຮອດນາກະໜ້າຈະເປັນເວລາຕອນສວຍແລ້ວພີ່ນ້ອງເນາະ ເພາະວ່າຕອນເຊົ້ານີ້ກໍຄືຍັງຊ່ວຍແມ່ລ້າງອັນໄຂ່ມົດສົ້ມຫັ້ນເນາະ ເພາະວ່າມື້ວານນີ້ກະວ່າຈະກິນ ມື້ວານນີ້ກະ ໂອ້ຍ ຮັງມັນຫຼາຍໂພດພີ່ນ້ອງເນາະ. ກໍຄືມົດຫັ້ນມັນໜ້ອຍ ແຕ່ວ່າຮັງນີ້ຫຼາຍເນາະ. ຫຼັກໆກໍຄືມັນເປັນອັນ ຈັກມັນເປັນໃບໄມ້ເນາະ ຊະນິດອີ່ຫຍັງຕ່າງໆແຫຼະ ແລ້ວມັນຈະຄາຍອີກເນາະ ແລ້ວເຮົາກໍຄ່ອຍໄຈ້ພີ່ນ້ອງ. ໂອ້ຍ ກວ່າຊິແລ້ວນີ້ບໍ່ແມ່ນງ່າຍເນາະ ກວ່າຊິໄດ້ກິນ ແລງນີ້ໜ້າຈະໄດ້ກິນແລ້ວ. ແລ້ວມື້ນີ້ກໍຄືມານາຂອງພໍ່ເຖົ້າ ກໍຊິມາຊອກຢູ່ຊອກກິນພີ່ນ້ອງ. ມາຮອດນານີ້ ມາເຫັນພໍ່ເຖົ້າແປງອັນ ບ່ອນອັນຍອດໝາກນ້ຳເນາະ ຊິໄຕ່ຂຶ້ນເນາະ ເພາະວ່າກະມີຍອດໝາກນ້ຳ ຍອດໝາກບວບເນາະ ຍອດໝາກອຶ ພໍ່ເຖົ້າປູກນະ ປ້າ ປູກຫຼາຍຊະນິດ. ແລ້ວຊ່ວງນີ້ກໍຄືຝົນຕົກຕະຫຼອດພີ່ນ້ອງ ກໍຄືຕອນກາງຄືນນະ ຄືນນີ້ໃດ໋ ຝົນຕົກໜັກຂະໜາດເລີຍ ກໍຄືຄອບຄົວຂອງນຸ່ນນະ ນ້ຳນະຖ້ວມເຕັມເຮືອນເນາະ ເຮືອນຄົວແມ່ນຫຍັງປຽກໝົດເນາະ ບ່ອນຢູ່ບ່ອນນອນໄດ້ຮື້ປະຢູ່ບ່ອນສູງໝົດເນາະ. ຕື່ນແຕ່ເຊົ້າໆພີ່ນ້ອງ ຕັ້ງແຕ່ 3 ໂມງມາສະນ້ຳເນາະ. ຝົນຕົກນີ້ໜ້າຈະປະມານ 2 ໂມງເຄິ່ງເນາະ ນຸ່ນນອນບໍ່ຄ່ອຍຫຼັບ ແລ້ວນຸ່ນລຸກມາແລ້ວກະກຳລັງແບບໄດ້ຍິນສຽງຝົນຕົກຍອກໆແຍກໆຢູ່ ຄິດວ່າມັນໜ້າຈະບໍ່ແຮງເນາະ. ສຸດທ້າຍກໍຄືມີຮອດໝາກເຫັບຕົກເນາະ ປໍ ແທ້ວ່າເລີຍເນາະ. ແລ້ວບັດນີ້ກໍເບິ່ງສະພາບກໍຄືແບບ ໂອ້ ເຮືອນນີ້ເບິ່ງບໍ່ໄດ້ເລີຍ ແລ້ວລ້າງເຮືອນລ້າງຫຍັງ ແລ້ວກໍປັດມ້ຽນເຄື່ອງຂອງອີ່ຫຍັງຕ່າງໆ ແລ້ວຍັງມາໄຈ້ໄຂ່ມົດດຳຂອງເຮົາເນາະ ກ່ອນຊິແລ້ວ ກ່ອນຊິໄດ້ກິນນີ້ ໜ້າຈະແມ່ນແລງນີ້ພີ່ນ້ອງ. ແລ້ວຕອນນີ້ຄືມາຮອດນາແລ້ວ ວ່າຊິພາພີ່ນ້ອງຫັ້ນນະ ໄປຊອກຢູ່ຫາກິນຢູ່ນານີ້ເນາະ ຈະໄປເກັບຜັກເນາະ ຢູ່ແຄມນ້ຳພຸ້ນແຫຼະ ເພາະວ່າຊ່ວງນີ້ກໍຄືຝົນເລີ່ມຕົກເນາະ ຜັກກູດໜ້າຈະງອກອອກມາແລ້ວເນາະ ເພາະຊ່ວງກ່ອນນີ້ຍັງເນາະ ມັນເປັນຊ່ວງໜ້າແລ້ງເດ້ ຊ່ວງກ່ອນໆນີ້ໜ້າແລ້ງ ແລ້ວກໍຝົນກໍບໍ່ຕົກ ບັດນີ້ກໍໜ້າຈະບໍ່ມີຜັກກູດ ບໍ່ໄດ້ກິນຜັກກູດຫັ້ນແຫຼະ ຫຼາຍເດືອນເຕີບເນາະ. ແລ້ວມື້ນີ້ກໍຄືພາພີ່ນ້ອງໄປເລາະຢ້ຽມເບິ່ງວ່າຍັງມີຢູ່ບໍ່ເນາະ ຜັກກູດງອງ ຜັກກູດປ່ານີ້ແຫຼະພີ່ນ້ອງ. ນີ້ຕອນນີ້ກໍຄືພໍ່ເຖົ້າເຮົາເນາະ ກຳລັງແປງອັນນີ້ ແປງບ່ອນອັນຍອດໝາກນ້ຳເນາະ ຍອດໝາກອຶເຮົາຊິຂຶ້ນເດ້. ແລ້ວສາແນວນີ້ໃສ່ດີດັກເນາະ ເພາະວ່າປ້ອງກັນໄກ່ເນາະ ປ້ອງກັນໄກ່ ປ້ອງກັນສັດລ້ຽງຂອງອັນພໍ່ເຖົ້າແຫຼະ ລາວລ້ຽງໄກ່ລ້ຽງເປັດຢູ່ນີ້ເນາະ. ເດ້ ລາວແປງແນວນີ້ ເພື່ອມັນໃຫຍ່ຂຶ້ນມາ ມັນກໍໄຕ່ຂຶ້ນໄປຕາມນັ້ນເນາະ. ໂອ້ຍ ໝາກນີ້ບໍ່ໃຫ້ວ່າແຫຼະ ບັກຫຼາຍ ວຽກຂອງພໍ່ເຖົ້າເນາະ ມາແຕ່ລະມື້ກໍຄືລາວເຮັດແນວນີ້ນັ້ນເນາະ. ເດ້ ຄັນລາວບໍ່ແປງອັນນີ້ ລາວກໍສານຫວດ ສານແອບເຂົ້າ ສານອັນພາເຂົ້າອີ່ຫຍັງຕ່າງໆເນາະ ຜູ້ໃດສັ່ງເປັນຕຸ້ມເປັນຫຍັງເນາະ ເປັນຕຸ້ມໄກ່ຫັ້ນນະ ຜູ້ໃດສັ່ງລາວກໍສານໃຫ້ເນາະ ລາຄາທີ່ຍ່ອມເຍົາ ລາວບໍ່ໄດ້ເອົາແພງເນາະ ເປັນງານຝີມືວ່າຊັ້ນແຫຼະ. ເດ້ ຝົນຕົກມື້ຄືນນີ້ໜັກບໍ່ໜັກກໍເບິ່ງສະພາບນີ້ເນາະ. ອັນນີ້ແມ່ນສະພາບນ້ຳໄຫຼແຖວນີ້ນະ ແຕ່ວ່າຕື່ນເຊົ້າມາມັນກະເອື້ອນເນາະ ມັນກະຄືວ່າແຫ້ງໜ້ອຍໜຶ່ງ. ໝາກມີໝາກມ່ວງ ພໍ່ເຖົ້າເສຍດາຍເດ້ເນາະ ເຂົາດຸດໝົດ ເຂົາດຸດອອກໝົດ. ໂອ້ ເຫັນຮັງມົດສົ້ມພຸ້ນ ເທິງພຸ້ນ. ຍ່າງມານາປົກກະຕິ. ນີ້ ເປັນຕາຢູ່ຂະໜາດພີ່ນ້ອງ ຄັນວ່າຝົນຕົກນະ ມັນໄດ້ກິ່ນອາຍດິນດີດີເນາະ. ໂອ້ ໄກ່ພໍ່ເຖົ້າຫຼາຍໆ ມີສີໄຄຂອງລາວໃຫຍ່ໄວໆເນາະ. ອັນຢູ່ນີ້ນະເດ້ ມີນ້ຳຕົກນະ. ໂອ້ ເຮັດນ້ຳແບບນີ້ ລ້າງຖ້ວຍລ້າງບ່ວງ ແລ້ວມາແຕ່ງຢູ່ຄົວກິນ. ຂ້າງຫຼັງປ່າໝາກນັດ ໂອ້ຍ ນ້ຳອອກສະຊາຍ ເປັນນ້ຳໂຮງເມືອງນີ້ແຫຼະ ເຂົາເຈົ້າຕໍ່ສາຍເຂົ້າມາເດ້. ໂອ້ຍ ໝາກຫຼອດຍັງເດ້ ເຫັນໜ່ວຍໜຶ່ງຫັ້ນ ແດງໆ ມັນຮອດໄວກວ່າໝູ່ ມັນໝົດແລ້ວນີ້. ມາພາພີ່ນ້ອງເບິ່ງອັນໜອງນີ້ກ່ອນເນາະ ກ່ອນອີກໄປ. ນ້ຳຫຼາຍລະບໍ່? ມື້ນັ້ນແມ່ພາມາແວ່ເບິ່ງໜ້ອຍໜຶ່ງເນາະ. ຄັກໆ ຄັນວ່າຍາມນ້ຳໃຫຍ່ນີ້ ໂອ້ຍ ຊິພາພີ່ນ້ອງມາລອງອາບນ້ຳຢູ່ບ່ອນນີ້ ຄັກສຸດ ລອງລົງໄປຈ້ວງ ຮຸ່ມຫັ້ນເດ້. ຝົນຕົກແລ້ວເປັນແນວນີ້ພີ່ນ້ອງ ໂອ້ໂຫ ໜອງປາໄມມັນເປັນແນວນີ້ແຫຼະ ຝົນຕົກມາເນາະ. ໜ້າຈະມີກົບມີຂຽດ ມັນຄິດວ່າໄດ໋ນີ້. ມັນກໍເອົາໃບມັນຕົ້ນໃຫ້ປາ ນີ້ ຄັນນ້ຳໃຫຍ່ມີຮ່ອງລະບາຍອີກ ແຕ່ບໍ່ຄັກປານໃດເດ້ອັນນີ້. ແຖວນີ້ມັນນູນຂຶ້ນ ພໍ່ເຖົ້າມາຂຸດໝົດເນາະ ພໍ່ເຖົ້າເຮັດວຽກໜັກ ແຕ່ລະມື້ລາວມາເຮັດວຽກທຸກມື້ ຂຸດຈັ່ງຊີ້ກໍແມ່ນລາວແຫຼະ ລ້ຽງຄວາຍ ລ້ຽງງົວ ລ້ຽງເປັດ ລ້ຽງໄກ່ ເຮັດສວນຜັກ. ສົງສານລາວ ສົງສານລາວ ຄືເວົ້າຫັ້ນແຫຼະ ຕົວເອງກໍບໍ່ມີຫຍັງ ແຕ່ແຕ່ລະມື້ກໍຄືນຸ່ນໄປຕະຫຼາດເນາະ ນຸ່ນບໍ່ຂາດເລີຍທີ່ຈະຊື້ໝາກໄມ້ ຫຼືວ່າຊື້ເຄື່ອງດື່ມມາມອບໃຫ້ພໍ່ເຖົ້າແມ່ເຖົ້ານຸ່ນເນາະ. ຕົວເອງບໍ່ມີກໍຢ່າ ຕົວເອງຍັງມີເຫື່ອມີແຮງເນາະ ເຂົາເຈົ້າເຖົ້າແລ້ວຫັ້ນນະ ເຂົາເຈົ້າບໍ່ຮູ້ຫາເງິນເນາະ ວ່າເຮັດແນວໃດຊິໄດ້ເງິນ. ເຂົາເຈົ້າມາກໍມີແຕ່ມາເຮັດສວນຜັກສວນໝີ່ ຄືພີ່ນ້ອງເຫັນຫັ້ນແຫຼະ ໄປຂາຍໄດ້ອັນນ້ອຍນິດ ແລ້ວກໍເອົາໄວ້ຊື້ຢາເນາະ ອັນໄວ້ຊື້ຢາແບບວ່າ ອັນຢາດີກະເພາະບໍ່ ມື້ໜຶ່ງກໍເປັນຫວັດບໍ່ ເປັນອັນນີ້ນັ້ນຕະຫຼອດ ພໍ່ເຖົ້າແມ່ເຖົ້າເນາະ ເຂົາເຈົ້າເຖົ້າເດ້. ດຽວຊິພາພີ່ນ້ອງຍ່າງໄປຊອກເກັບຜັກກູດຢູ່ລຸ່ມ ບໍ່ຮູ້ວ່າມີບໍ່ມີເນາະ ຊ່ວງນີ້ນະ. ຝົນຕົກຈັ່ງຊີ້ນະ ໄປໃສກໍບັນຍາກາດດີ ອາກາດຄັກຂະໜາດເລີຍເດ້. ໃຫ້ພີ່ນ້ອງເບິ່ງຂ້າງໜ້າເນາະ ບັນຍາກາດດີໆ ທ່າມກາງທຳມະຊາດທີ່ແບບວ່າສວຍສົດງົດງາມເນາະ. ພູໜ່ວຍໃດກໍໂລ້ນເນາະ ຫຼາຍຄົນຖາມຢູ່ວ່າ ເປັນຫຍັງຄືໂລ້ນຈັ່ງຊັ້ນ? ໂອ້ຍ ອັນນີ້ແມ່ນແຖວອັນເຂົາເຈົ້າໃຫ້ເຮັດຢູ່ເຮັດກິນເນາະ ໃຫ້ເຮັດສວນ ເຮັດຫຍັງເນາະ ເຮັດຢາງພາລາບໍ່ ຫຍັງຕ່າງໆ. ໂອ້ຍ ບໍ່ເປັນຕາຢ້ານແທ້ວະ. ແຖວນີ້ນາເຮົາເນາະ ຍ່າງລົງມາ ມາຮອດແຖວນີ້ນະ ຊຸມໄຜ່ ຄືຊິມີໜໍ່ຄັກເນາະ ຈັ່ງຊີ້ ໜໍ່ໃນດິນຈັ່ງຊີ້ກໍແຊບເດ້ເນາະ ເປັນຊຸມ. ຍັງຈ້ະ ຍັງໄມ່ອອກເລີຍ. ຍັງແມ່ນໜໍ່ປີກາຍເດ້ ອອກຢູ່ ຕາຍຄາບ່ອນເດ້. ຫຼືວ່າມັນຈະເປັນກິນວະ ເດ້ ໜໍ່ເນາະ ຢູ່ຊຸມໄຜ່. ໂອ້ ຫຼາຍ ມື້ໜ້າມາຫາເດ້. ເປັນຊຸມໄຜ່ທີ່ແບບວ່າ ພໍ່ເຖົ້າເຂົາເຈົ້າຈົ່ງໃຫ້ອັນງົວໃຫ້ຄວາຍເນາະ ແຖວນີ້ເດ້ ລາວປູກເນາະ. ຕອນນີ້ເຮົາມາຮອດຫ້ວຍນ້ຳແລ້ວພີ່ນ້ອງ. ເບິ່ງສະພາບຫ້ວຍນ້ຳບ່ອນໃດ ເຂົາເຈົ້າກໍອັດຄອນເນາະ ແຕ່ວ່ານ້ຳເລີ່ມໃຫຍ່ແລ້ວ ຝົນເລີ່ມຕົກແລ້ວເນາະ ນ້ຳເລີ່ມໃຫຍ່ແລ້ວເດ້. ໂອ້ ໂອ້ ແຖວນັ້ນເຫັນປາຫຼາຍ. ມາເລາະຊອກເກັບຜັກຕາມແຄມນ້ຳເນາະ. ເຫັນຢູ່ ເຫັນຢູ່ເດ້ ກູດ ຜັກກູດ ສວຍໆ. ນີ້ນະ ເຮົາຢູ່ຕາມທຳມະຊາດ ເຮົາກໍຫາກິນຕາມທຳມະຊາດຈັ່ງຊີ້ແຫຼະພີ່ນ້ອງ. ງາມ ເກັບເນາະ ຜັກກູດ. ໂອ້ຍ ຢາກແກ່ໜ້ອຍໜຶ່ງເດ້ ບໍ່ຮູ້ວ່າເຂົາເຈົ້າມາເກັບກ່ອນແລ້ວບໍ່ເນາະ. ພໍ່ເຖົ້າວ່າ ຕອນມາຮອດຫັ້ນ ພໍ່ເຖົ້າວ່າມີຄົນມາເກັບແລ້ວມື້ວານນີ້. ຫາຢູ່ຫາກິນຕາມທຳມະຊາດ. ເບິ່ງເດ້ ຫ້ວຍນ້ຳຢູ່ໃກ້ໆຈັ່ງຊີ້ເລີຍເນາະ. ໂອ້ ຄືຊິມີປາແບບປາພັນນະ ນີ້ເຫັນວິ່ງໆຢູ່ຫັ້ນ ປາພັນເນາະ. ມື້ໜ້າພາພີ່ນ້ອງມາສ່ອນກ່ອນ ຢາກເອົາປາພັນມາກິນ ບ່າຍກິນ ແຊບໆເນາະ. ນີ້ ຝົນຕົກນະ ນ້ຳເລີ່ມໃຫຍ່ແລ້ວພີ່ນ້ອງເອີຍ. ເດ້ ແຖວນີ້ກະເນາະ ນ້ຳຂຸ່ນອີກ ບໍ່ຄ່ອຍແບບ ບໍ່ຄ່ອຍໃສປານໃດ. ນີ້ພີ່ນ້ອງ ມ່ວນມາເກັບຜັກກູດເນາະ ກໍຄືແບບ ໂອ້ໂຫ ທຳມະຊາດສຸດໆ ສວຍມາກ. ໝາກຫີນນະ ດຳໆ ຈັ່ງຊີ້ ຄືເຂົາເຈົ້າແປມາ. ໂອ້ຍ ຜັກກູດນີ້ຫາຍາກໄດ໋ເນາະ. ເດ້ ນ້ຳເລີ່ມໃຫຍ່ແລ້ວ ມາອັດຄອນບໍ່ໄດ້ແລ້ວ ປາຈັ່ງຊີ້ນະ. ມາເລາະຈັ່ງຊີ້ແຫຼະ ໄດ້ເທົ່າໃດກໍເອົາ. ບາດນັ້ນນ້າຝາກຝັງມາເນາະ ວ່າໄດ້ຫຼາຍບໍ່ປັນກິນແດ່ວ່າຊັ້ນ. ໂອ້ຍເນາະ ເອງຊິກິນກໍຈະບໍ່ໄດ້ແລ້ວ ມັນບໍ່ມີຄືຕອນນັ້ນ ມັນຕຶບເນາະ. ເຂົາເຈົ້າປ່ອຍຄວາຍເດ້ຕອນນັ້ນ ດຽວນີ້ບໍ່ເຫັນປ່ອຍແລ້ວ ມັນກໍເລີຍບໍ່ອັນນັ້ນເນາະ ຕຶບເດ້. ແຕ່ກ່ອນເຮົາມາເກັບເປັນແປນໄວ້ ຫອມຕຶບ. ເກັບຜັກອີກແລ້ວພີ່ນ້ອງ ເກັບຜັກຫຼາຍຊະນິດ ເກືອບຫຍັງເກັບເບິດ. ນີ້ ຜັກເຂັງ ໝາກເຂັງຂົມນີ້ນະ ອັນເຈົ້າເອີ້ນອັນ ມະລະຂີ້ນົກ ຕົວຈິງນະຈ໊ະ. ອີ່ແມ່ມັກກິນເນາະ ແບບວ່າອັນໜຶ້ງນະ ລາວມັກໜຶ້ງແລ້ວກໍກັບແຈ່ວ ເດ້ ເກັບຢູ່ທົ່ງນາເລີຍ. ໂອ້ຍ ລືມວ່າມີມີດ ປີດອອກມາ. ໃບມະລະຂີ້ນົກແຊບເດີພີ່ນ້ອງ. ອັນນີ້ບໍ່ແມ່ນວ່າຕັດອັນກົກມັນໄດ໋ ອັນນີ້ຕັດແຕ່ອັນນີ້ເນາະ ຍອດມັນ ບ່ອນອ່ອນໆ ເຮົາຊິມາໜຶ້ງ. ໂອ້ ມີໝາກຄັກສຸດ ໝາກມັນກັບຕຳບັກຫຸ່ງກອບໆ. ໄວ້ເຫຼືອເກັບໄວ້ ຊ່ວງວິກິດ ອີ່ຫຍັງກໍກິນພີ່ນ້ອງ ກິນຜັກກິນຫຍ້າໄປ. ຄືວ່າໄດ້ຍິນຂ່າວວ່າ ອັນທາງຝັ່ງໄທກໍຂາດແຄນນ້ຳມັນຫວາເນາະ ແມ່ນບໍ່? ຢູ່ທາງບ້ານເຮົານະ ແຕ່ລະມື້ຊິໄປເຕີມນ້ຳມັນນີ້ບໍ່ມີແລ້ວ ອັນແຕ່ລະປ້ຳຫັ້ນນະ ໄປກໍຕ້ອງໄດ້ໄປໃນເມືອງເນາະ ມີບາງປ້ຳ. ແລ້ວບັດນີ້ ອັນຄອບຄົວນູ້ນນະ ຊື້ຕັ້ງແຕ່ມື້ອັນນ້ຳມັນຊິຂຶ້ນຫັ້ນນະ ເຂົາເຈົ້າວ່ານ້ຳມັນຊິໝົດແລ້ວ ແລ້ວກໍແຈ້ງຂ່າວ ຫຼາຍຄົນວ່າແມ່ນຂ່າວປອມເນາະ. ທີ່ຈິງກໍດີໄດ໋ ເຮົາຊື້ຕອນນັ້ນມັນຍັງແມ່ນລາຄາເດີມເນາະ ແຕ່ວ່າດຽວນີ້ກໍຄືຂຶ້ນລາຄາບັກສູງໆ ຈາກລິດໜຶ່ງ 24 25 ພັນ ດຽວນີ້ລິດ 32 ພັນ ຢູ່ບ້ານເຮົາ ເຂົາເຈົ້າຂາຍນະ. ບາງບ່ອນລິດ 40 ພັນເນາະ ຂຶ້ນບັກຫຼາຍພີ່ນ້ອງ. ອູ້ຍ ໄດ້ຫຼາຍ ອັນນີ້ຂອງມັກຂອງແມ່ ບໍ່ຮູ້ຢູ່ຝັ່ງໄທນະ ເພີ່ມຂຶ້ນຫຼາຍໜ້ອຍສ່ຳໃດພີ່ນ້ອງ. ຈັ່ງໃດກໍສູ້ໆ ເຮົາຈະຜ່ານວິກິດນີ້ໄປນຳກັນເນາະ ເພາະວ່າຄວາມຍາກລຳບາກນີ້ ໂອ້ຍ ຕົກຢູ່ທີ່ປະຊາຊົນໝົດເລີຍເນາະ ບໍ່ວ່າຈະຄົນໄທ ຫຼືວ່າຄົນຕ່າງປະເທດເນາະ. ຫຼາຍບ່ອນນ້ຳມັນຂຶ້ນເນາະພີ່ນ້ອງ. ໂອ້ຍ ເວົ້າມາແລ້ວອຸກໃຈ. ເກັບມາແລ້ວພີ່ນ້ອງ ໄດ້ເຕັມຖົງເລີຍນະ ຜັກເບິດ. ອັນນີ້ຜັກຂົມເນາະ ຍອດມະລະ ຍອດມະລະຂົມ. ອັນນີ້ມະລະຂີ້ນົກຂອງຈິງເນາະ ນ້ອຍໆ ແຕ່ວ່າຄົນມັກກິນອາດຈະຫວານເນາະ ແຕ່ຄົນບໍ່ມັກກິນຂົມເນາະ. ຄືແມ່ ແມ່ວ່າກິນຫວານວ່າຊັ້ນ ລາວວ່າຄັນວ່າເຮົາເປັນໄຂ້ຍຸງນະ ກິນໝາກອັນນີ້ນະ ໝາກມະລະນີ້ນະ ມັນຈະຫວານວ່າຊັ້ນ. ແຕ່ກ່ອນລາວເຄີຍເປັນເນາະ ລາວວ່າ ດຽວນີ້ກິນແລ້ວມັນລຶ້ງ ບໍ່ຮູ້ວ່າຈັ່ງໃດ ລາວມັກເນາະ. ມີຜັກຫຼາຍຊະນິດຢູ່ເນາະ ໄດ້ຜັກກູດແດ່ ໄດ້ຜັກອັນນີ້ແດ່ ຍອດໝາກຫວ້າແດ່ ແລ້ວກໍໄດ້ຍອດມະລະຂົມແດ່ ເຕັມຖົງເລີຍ. ໝາກຫຼອດໃສ່ຖົງເສື້ອ. ໂອ້ຍ ມື້ນີ້ເນາະ ມາຊອກຢູ່ຫາກິນຕາມທຳມະຊາດຈັ່ງຊີ້ແຫຼະພີ່ນ້ອງ. ຫຼາຍຄົນມັກວ່າ ເປັນຫຍັງອັນຄືມັກມາຊອກຢູ່ຫາກິນຈັ່ງຊີ້ ຊອກຢູ່ຫາກິນຈັ່ງຊີ້ງ່າຍບໍ່ເນາະ? ມັນກໍຍາກລຳບາກຄືກັນແຫຼະ ແຕ່ວ່າ ຕ່າງແຕ່ວ່າເຮົາມັກເນາະ ເຮົາມາຊອກແບບຊີ້ຕະຫຼອດແລ້ວ ແລ້ວມັນເປັນຄວາມຊິນເຄີຍຂອງເຮົາເນາະ. ແລ້ວກໍເຮົາກໍມາເກືອບວ່າທຸກມື້ເລີຍແຫຼະພີ່ນ້ອງ. ໝາກຫຼອດໜ່ວຍໃຫຍ່ ສອງໜ່ວຍນີ້ເນາະ ອັນເປັນຕາກິນ ເຫຼືອນັ້ນຄືແມ່ນນົກຕອດເຫຼືອ. ລອງກິນ ກືນນ້ຳລາຍ. ມື້ນີ້ວ່າຈະໄປເບິ່ງງົວ ແຕ່ວ່າເບິ່ງສະພາບອາກາດຄືຝົນຊິຕົກນີ້ ແລ້ວກະອີກຢ່າງຈາກນາຜູ້ເຖົ້ານີ້ໄປນາເຮົາຫັ້ນມັນໄກເນາະ ໄກ ເຖິງຂີ່ລົດໄປມັນກະໄກຄືເກົ່າ. ຢ້ານຝົນຕົກມາແລ້ວຈະໄດ້ຈູງລົດກັບຫັ້ນນະ ມັນຍາກ ກະເລີຍບໍ່ໄປ. ໄວ້ມື້ອື່ນຈຶ່ງໄປ ເພາະວ່າມື້ອື່ນພໍ່ໜ້າຈະມາແລ້ວ. ພໍ່ເພິ່ນໄປປະຊຸມເລື່ອງປູກຜັກ ພີ່ນ້ອງ ນຸ່ນຢາກຫົວ. ເຂົາເຈົ້າຈະໃຫ້ພັກເຮືອນໂຮມຫັ້ນນະ ເຂົາເຈົ້າໃຫ້ໄປປະຊຸມດີດັກ. ຜູ້ໃດທີ່ຈະເຮັດພັກເຮືອນໂຮມຫັ້ນນະ ໄດ້ໄປປະຊຸມເບິດເນາະ ຫຼືວ່າຜູ້ໃດເປັນຫົວໜ້າກຸ່ມ ເປັນຕົວແທນໄປຄົນໜຶ່ງຈັ່ງຊັ້ນ. ໄປ 3 ມື້ພີ່ນ້ອງ ມື້ອື່ນໜ້າຈະມາແລ້ວແຫຼະ. ວ້າ ເປรี้ยว ສົ້ມ ສົ້ມ. ເກີນ. ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ພາພີ່ນ້ອງມາຊອກເກັບຜັກເກັບໝີ່ ຊອກຢູ່ຫາກິນປົກກະຕິເນາະ. ຢູ່ບ້ານເຮົາກະຈະປະມານນີ້ເນາະ ຊ່ວງນີ້ກະເສດຖະກິດບໍ່ຄ່ອຍດີ ພີ່ນ້ອງອອກໄປຕະຫຼາດກະ ຄືເວົ້າແຫຼະ ເງິນໜ້ອຍບໍ່ໄດ້ກິນຊີ້ນເນາະ. ແລະອີກຢ່າງຊ່ວງນີ້ກໍຄືງົວຕິດພະຍາດຫຼາຍ ບໍ່ກ້າຊື້ຊີ້ນກິນ ໄດ້ກິນແຕ່ຜັກພີ່ນ້ອງ ກິນແຕ່ຜັກ. ເຂົາເຈົ້າຂ້າຄວາຍບໍ ຂ້າງົວຊີ້ກໍບໍ່ກ້າກິນ ເພາະວ່າມັນຕິດພະຍາດຫຼາຍ. ບາງທີເຂົາເຈົ້າໄປໂຮງຂ້າສັດເນາະ ມັນສັດແນວໃດກໍມີຫັ້ນນະເນາະ ກໍຢ້ານຢູ່ ຢ້ານເຂົາເອົາມາປົນເນາະ ເຮົາບໍ່ຮູ້ໄປກິນ ບາງທີກໍເຈັບທ້ອງ ບາງທີກໍຕິດພະຍາດ ບາງທີກໍເປັນແນວໃດກໍມີ ຄົນເຮົາເນາະ. ຮັກສາສຸຂະພາບ ແລ້ວກໍຮັກສາຊັບສິນໄວ້ ເພາະວ່າເປັນຊ່ວງເສດຖະກິດທີ່ຄ່ອນຂ້າງຍາກລຳບາກພໍສົມຄວນເນາະ ເພາະວ່າຕັ້ງແຕ່ເກີດສົງຄາມຢູ່ອີຣານຫັ້ນນະເນາະ ແລ້ວເຮັດໃຫ້ຫຼາຍໆປະເທດເນາະ ຂາດແຄນນ້ຳມັນ ແລ້ວກະບາງປະເທດບໍ່ຂາດແຄນຢູ່ ແຕ່ວ່າພົບກັບຄວາມຍາກລຳບາກ ຍ້ອນວ່ານ້ຳມັນແພງຂຶ້ນເນາະ ຄືຢູ່ບ້ານເຮົາຫັ້ນນະ ແພງແທ້ແພງວ່າພີ່ນ້ອງເອີຍເນາະ. ນຸ່ນວ່າດີແຕ່ເຮົາຊື້ກ່ອນນະ ຊື້ໄວ້ຕຸກໜຶ່ງເນາະ ຕຸກໃສ່ຢູ່ຕຸກນ້ຳໂຕໃຫຍ່ໆຫັ້ນນະ ແຕ່ວ່າມັນກໍໜ້າຈະໝົດແຫຼະ ໃນໄວໆນີ້ ມັນກໍໃຊ້ບໍ່ໄດ້ດອກ 2-3 ເດືອນເນາະ. ແລ້ວກໍອີກຢ່າງກໍ ມື້ເຊົ້ານີ້ກໍນ້າກໍມາຂໍເອົາໄປຕັດຫຍ້າ 2 ລິດວ່າຊັ້ນ ມື້ໜຶ່ງກໍຊິໝົດແລ້ວ. ແລ້ວລາຄານ້ຳມັນດຽວນີ້ກໍ 32 ແລ້ວກໍບາງຈຸດກໍຮອດ 40 ແລ້ວກໍບາງຄົນນີ້ສວຍໂອກາດຂາຍແພງທີ່ສຸດ ຕຸກທີ່ເຮົາມັກໄປຊື້ໃນ 50 ພັນເນາະ 50 ພັນມັນຈະເຕັມຕຸກນ້ຳດື່ມຫັ້ນນະ. ດຽວນີ້ເຂົາເຈົ້າຂາຍຕຸກ 150,000 ພີ່ນ້ອງເອີຍເນາະ. ແຮງວ່າປະຊາຊົນທຸກຍາກ ແຮງວ່າຄົນແບບຂູດລີດກັນກິນ ເອີຍ ຄົນເຮົາຈັກຊິເປັນແນວໃດກໍບໍ່ຮູ້ຄືກັນເນາະ. ເອົາຊີວິດລອດໄປວັນໆເນາະ ມື້ໃດແບບບໍ່ລອດກໍຄືຕາຍ ຄົນເຮົາເນາະ. ກໍຊິມີແຕ່ສ່ຳນີ້ແຫຼະພີ່ນ້ອງ. ກໍຖືວ່າຄລິບວິດີໂອນີ້ເນາະ ນຸ່ນກໍໄດ້ພາພີ່ນ້ອງເນາະ ມາເກັບຜັກຫັກໜໍ່ຢູ່ຕາມພູຕາມຜາ ຢູ່ຕາມໄຮ່ຕາມນາປົກກະຕິຂອງນຸ່ນເນາະ ວ່າກໍບໍ່ມີຫຍັງຫຼາຍພີ່ນ້ອງ. ຂໍອະນຸຍາດປິດຄລິບພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນຸ່ນຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.